ຊ່ວງນີ້ເປັນນຳເຮົານຸ່ງເຄື່ອງແບບລົງບໍ່ຈັກ ເຫັນຫຼາຍຄົນແຊັດເຂົ້າມາຖາມ ອ້າຍສອນໄຊ ອ້າຍຫາເງິນໄດ້ເດືອນໜຶ່ງ 20-30 ລ້ານ ຄືບໍ່ອອກຈາກທະຫານໄປເລີຍ ຊິຢູ່ເຮັດຫຍັງ ຖ້າເງິນເດືອນ 2-3 ລ້ານຊື່ໆ. ເຮົາເຄີຍເວົ້າເທື່ອໜຶ່ງແລ້ວແມ່ນບໍ່? ວຽກອອນລາຍນະແມ່ນເປັນວຽກເສີມຂອງເຮົາ ຢູ່ໃສກໍເຮັດໄດ້ ຢູ່ສາຍອາຊີບໃດເຮັດໄດ້ໝົດ. ເຈົ້າຢູ່ໄຮ່ຢູ່ນາ ເຈົ້າຢູ່ເຂດນອກ ຢູ່ໃສກໍເຮັດໄດ້ ຖ້າເຈົ້າຕັ້ງໃຈ. ເຮົາບໍ່ຈຳເປັນຕ້ອງອອກໄປ ເຮົາກໍຫາເງິນໄດ້. ແລ້ວກະມັນບໍ່ແມ່ນວ່າມັນຊິໄດ້ຢູ່ຕະຫຼອດວຽກໂຕນີ້ເນາະ ຄືກັບແອັບໂຊກໄຊ ແຕ່ກ່ອນເຮົາໄດ້ເດືອນໜຶ່ງ 50 ລ້ານ ດຽວນີ້ແມ່ນເຂົາກໍລົບລ້າງແລ້ວ ເຂົາກໍບໍ່ໃຫ້ແລ້ວເງິນໂຕນັ້ນ. ໂອ້ ຄັນວ່າຍັງໄດ້ຄືແຕ່ກ່ອນມັນກໍລວຍເນາະ ແຕ່ດຽວນີ້ເຮົາກໍມາເຮັດແອັບໃໝ່ ມັນກໍເປັນໂອກາດທຸກຄົນ ແຕ່ວ່າມັນຊິໝັ້ນຄົງຕະຫຼອດໄປບໍ່? ມັນບໍ່ໝັ້ນຄົງດອກ ທຸກຢ່າງມັນບໍ່ມີຄຳວ່າແນ່ນອນ. ອີກ 2-3 ປີບາງເທື່ອເຂົາຢຸດກໍເປັນໄປໄດ້ ແຕ່ວ່າຕອນນີ້ຍັງໄດ້ ເຮົາກໍຄວ້າໂອກາດຕອນນີ້ໄວ້. ແລ້ວກໍເຮັດວຽກປະຈຳໄປພ້ອມ ແລ້ວກໍເຮັດວຽກເສີມໄປພ້ອມ. ຄົນເຮົາມັນຕ້ອງມີລາຍໄດ້ຫຼາຍກວ່າໜຶ່ງຊ່ອງທາງ. ຖ້າວ່າເຮົາຫາແຕ່ຊ່ອງທາງດຽວນີ້ ຫາທາງລວຍຍາກ. ສະນັ້ນ ຖ້າວ່າຄົນໃດຢາກເຮັດ ຢາກຫາເງິນອອນລາຍແບບເຮົານີ້ແມ່ນ ທັກເຂົ້າມາ ດຽວສອນໃຫ້.